ມ່ພີ່ນ້ອງ ຍິນດີຕ້ອນຮັບສູ່ໄອເລຊິງແຊນແນວເນາະ. ມື້ນີ້ວັນທີ 12 ເດືອນ 6 8 ເນາະ ມື້ອື່ນທີ 13 ຈະເປັນວັນເກີດຂອງນ້ອງຂ້າພະເຈົ້າເນາະ. ມື້ນີ້ຂ້າພະເຈົ້າຈະໄປເລາະເບິ່ງໂທລະສັບໃຫ້ນ້ອງສາວ ຈະຊື້ໃຫ້ເປັນຂອງວັນເກີດມື້ອື່ນ. ໄປເບິ່ງກັນວ່າຈະໄດ້ລຸ້ນໃດ. ງົບປະມານທີ່ຕັ້ງໄວ້ແມ່ນ 1 ລ້ານ ກະຊື້ລຸ້ນທຳມະດາໃຫ້ນ້ອງໃຊ້ກ່ອນເນາະ ໃຫ້ມັນຮູ້ລາຄາຮັກສາເຄື່ອງກ່ອນເນາະ ເພາະວ່າຄັນຊື້ລຸ້ນແພງໃຫ້ຫຼາຍ ເສຍມາແລ້ວ ມັນກະເສຍຄວາມຮູ້ສຶກເຮົາເນາະ. ຊື້ໃຫ້ນ້ອງແລ້ວນ້ອງມັກ ເຮົາຕ້ອງເລີ່ມຈາກລາຄາທຳມະດາກ່ອນເນາະ ຊື້ພໍໃຫ້ໄດ້ຫຼິ້ນຫັ້ນຫຼິ້ນນີ້ເນາະ ຊ່ວຍຫາລາຍ ຍາມກິນຫຍັງຊີ້ເນາະ ຊ່ວຍຫາລາຍ ຕ້ອງຫາພໍ່ຫາແມ່. ຫຼັງຈາກໄປເບິ່ງໃນຮ້ານແອັດໄວເຊີ ລຸ້ນທີ່ຈະໄປເບິ່ງແມ່ນ Xiaomi Note 5 Pro. ກັບ Samsung ເນາະ ຈະໄປລອງເບິ່ງວ່າຈະໄດ້ລຸ້ນໃດ. ໂອ້ 5 ໂມງເຄິ່ງແລ້ວນະ ຊິບໍ່ປິດຕາ ຊິໄດ້ໄປເບິ່ງ Samsung ໃຫ້ກ່ອນ. ແອັດໄວຄອມພິວເຕີ ຮ້ານຈຳໜ່າຍອຸປະກອນໄອທີ ຄອມພິວເຕີ ມືຖືຕ່າງໆ ເຂົາບໍ່ໄດ້ຈ່າຍເນາະ ຄ່າໂຄສະນາ ພວກເຮົາເອົາໄປຊັ້ນແຫຼະນະ. ເລີຍ ຍັງບໍ່ປິດ ຫຼືວ່າປິດລະ 6 ໂມງ ປິດ 6 ໂມງ. ໄດ້ແລ້ວເນາະ ໂທລະສັບໃຫ້ນ້ອງສາວຢູ່ຮ້ານແອັດໄວເນາະ Redmi Note 5A ເນາະ. ດຽວຈະໄວ້ເອົາໄປໃຫ້ເຊີໄພຣສ໌ນ້ອງສາວມື້ອື່ນ. ຂອງແພງກະຊິເບິ່ງ ກັບບ້ານກ່ອນ. ເນາະ ຂັບລົດກັບບ້ານເນາະ ເປັນຈັ່ງໃດ ຖ້າເບິ່ງຜົນມື້ອື່ນເນາະ. ຂອງຂວັນໃຫ້ນ້ອງ ນ້ອງຊິຮູ້ສຶກຈັ່ງໃດເນາະ ໄດ້ໂທລະສັບໜ່ວຍແລກເນາະ. ຖ້າຜູ້ໃດມັກຄລິບນີ້ເນາະ ຢ່າລືມກົດຕິດຕາມ ກົດໄລ ແລະ ກົດແຊເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ອ້າຍທີ່ແສນດີເນາະ ເອເວຣີຊິງແຊນແນວ ກໍຂໍລາໄປກ່ອນເນາະ ບາຍບາຍ.